ກະສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ກະມາພົບມາພໍ້ກັນຢູ່ທີ່ນະຄອນປາກເຊພີ່ນ້ອງ. ມື້ນີ້ກະເປັນມື້ໂອກາດດີ ວ່າງໆພໍດີເນາະ, ມື້ນີ້ເຮົາກະມາເລາະຍ່າງຫຼິ້ນເທິງຮິມຂອງກັບນ້ອງຊາຍສອງຄົນເນາະ. ສຳລັບເຮົາມາມື້ນີ້ກະຖືວ່າຝົນຟ້າກະເປັນໃຈພີ່ນ້ອງ, ຝົນບໍ່ຕົກ ແດດກະຖືວ່າແດດບໍ່ແຮງປານໃດເນາະ, ກໍເໝາະສົມໃນການຍ່າງມາເລາະຫຼິ້ນ ມາພັກມາຜ່ອນເນາະ ໃນຊ່ວງແລງໆຈັ່ງຊີ້. ຖືວ່າຕອນນີ້ກະ ຄົນກະກຳລັງຫຼັ່ງໄຫຼກັນມາເນາະ, ເພາະວ່າກະເລີ່ມ ຕາເວັນກະເລີ່ມຊິຕົກພູແລ້ວພີ່ນ້ອງ. ດຽວຕອນນີ້ກະຊິພາທ່ານຜູ້ຊົມເລາະເບິ່ງບັນຍາກາດເນາະ ໃນຊ່ວງແລງໆຈັ່ງຊີ້ ໄປນຳກັນກ່ອນເນາະ. ສຳລັບມື້ນີ້ກະເປັນໂອກາດດີເນາະ ເພາະວ່າເຮົາກະໄດ້ນັດກັບແຟນເຮົາໄວ້ຢູ່ຮິມຂອງເນາະ, ແຕ່ຕອນນີ້ກະຍັງບໍ່ຮູ້ວ່າເພິ່ນຈະຢູ່ບ່ອນໃດເນາະ, ເພາະວ່າກະຄົນຫຼາຍແຮງ ຕາມຫາກະຍັງບໍ່ທັນເຫັນຢູ່ເນາະ. ດຽວເຮົາຈະເລາະໄປເລື້ອຍໆກ່ອນ. ສອງຄົນນັ່ງຢູ່ຮິມຂອງກະຍັງບໍ່ທັນແມ່ນເລີຍທ່ານຜູ້ຊົມ, ຍັງບໍ່ທັນແມ່ນເນາະ, ຍັງບໍ່ທັນແມ່ນແຟນຂ້ອຍເດີ. ຢ່າທັນຟ້າວເຂົ້າໃຈຜິດເນາະ, ຍັງບໍ່ທັນແມ່ນ. ທ່ານຜູ້ຊົມ ຖືວ່າໜ້າຈະແມ່ນຜູ້ນັ່ງຢູ່ລຸ່ມເນາະ ສອງຄົນ. ດຽວເຮົາຊິຍ່າງລົງໄປຫາແຟນຂອງຂ້ອຍກ່ອນເນາະ. ເຂົາໜ້າຈະລໍຖ້າດົນເຕີບແລ້ວເນາະ. ດຽວເຮົາກໍຊິໃຫ້ນ້ອງຊາຍສອງຄົນຢືນຖ້າຄາວໜຶ່ງເນາະ, ເຮົາຊິລົງໄປຫາແຟນຂອງເຮົາເນາະ. ທ່ານຜູ້ຊົມ ຖືວ່າຕອນນີ້ເຮົາກໍລົງມາຮອດແລ້ວເນາະ. ເຮົາມາເບິ່ງສີໜ້າວ່າເຂົາຊິເປັນແນວໃດເນາະ, ເພາະວ່າເຂົາກໍຖ້າດົນເນາະ. ໂອ້ ລືມໄປເນາະ ເຮົາບໍ່ມີແຟນ. ກໍຖືວ່າຫຼັງຈາກທີ່ເຮົາເລາະຮິມຂອງເນາະ ເລາະຊົມວິວຈົນຖືວ່າຮູ້ສຶກວ່າເມື່ອຍແລ້ວເນາະ, ເພາະວ່າຕອນນີ້ກະບັນຍາກາດກະເລີ່ມຄ່ອຍຄ່ຳລົງແລງແລ້ວພີ່ນ້ອງ. ດຽວເຮົາກະຊິໄດ້ອຳລາພາຈາກເນາະ, ຊິໄດ້ກັບເມືອບ້ານກ່ອນ ເພາະວ່າບ້ານກະໄກເຕີບ.